ມີຄົນເສຍຊີວິດ ແລ້ວກໍຄົນຝັນເຫັນຄົນບອກວ່າໃຫ້ຍ້າຍ ຝັນເຫັນງູ ເຫັນພະຍານາກ. ໄປເບິ່ງໝໍດູ ແລ້ວກໍໝໍດູບອກວ່າຕ້ອງໄດ້ອອກຈາກເຮືອນຫຼັງນີ້ ຖ້າບໍ່ຍ້າຍອອກຍັງຢູ່ຄືເກົ່າ ກໍອັນຕະລາຍເຖິງຊີວິດ. ຫຼັງໃໝ່ເພິ່ນເຮັດນະ. ອ້າວ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເດີ. ມື້ນີ້ຄົມຈະພາທຸກຄົນຈະມາເບິ່ງອັນນ່າ ໝູ່ບ້ານແຫ່ງໜຶ່ງນະ ຈະເປັນໝູ່ບ້ານທີ່ວ່າຫຼາຍໆຄອບຄົວ ແຕ່ວ່າມີຄອບຄົວໜຶ່ງນະ ທີ່ວ່າຕ້ອງໄດ້ຍ້າຍຈາກເຮືອນນັ້ນນະທຸກຄົນ. ຖ້າບໍ່ຍ້າຍກໍຕາຍເຖິງຊີວິດ ອັນຕະລາຍເຖິງຊີວິດປະມານນັ້ນນະທຸກຄົນ. ເຮົາກໍບໍ່ຮູ້ວ່າສາເຫດຫຍັງເພິ່ນຈຶ່ງຍ້າຍ ແລ້ວເພິ່ນຍ້າຍໄປຢູ່ອ້ອມຂ້າງນະ. ກະໄດ້ຍິນຊາວບ້ານເພິ່ນເວົ້າຢູ່ນະ ເຮົາຕ້ອງຍ້າຍ. ໂອ້ ໜ້າເສຍໃຈທຸກຄົນ. ແລ້ວກະກໍບໍ່ຮູ້ຊິເຮັດແນວໃດນະ. ດຽວເຮົາຊິກັບໄປເບິ່ງ. ຄືໄດ້ຖາມແລ້ວນະ ໄດ້ຖາມເຈົ້າຂອງເພິ່ນ ເຮົາກະຢາກຖ່າຍຢູ່ ແຕ່ວ່າເພິ່ນເອົາເດັກນ້ອຍປະເປືອຍນະ ກໍເລີຍຍ້າຍຢູ່. ອັນນີ້ກໍຈະເປັນເຮືອນໃໝ່ຂອງລາວນະ ທີ່ວ່າໄດ້ຍ້າຍອອກມາຢູ່ນີ້. ນີ້ຄືເຮືອນຫຼັງໃໝ່ ກໍຫຼາຍຄົນຢູ່ໃນນີ້ເນາະ ປະມານແປດເກົ້າຄົນຢູ່ໃນ ກໍເຄື່ອງຂອງເພິ່ນກໍຊິຍ້າຍປະຢູ່ນີ້ນະ. ນີ້ ອັນນີ້ຄືເຄື່ອງຂອງເພິ່ນ. ຖືວ່າຫຼາຍຄອບຄົວທີ່ຢູ່ນຳກັນ ແບບຢູ່ໃນໝູ່ບ້ານນີ້ນະ ໄດ້ຢູ່ປະມານ 100 ປາຍນະ. ເພາະວ່າບ້ານນີ້ບ້ານໃຫຍ່ພິລຶກໄປຮອດພຸ້ນພີ່ນ້ອງ. ແຕ່ວ່າຄອບຄົວທີ່ວ່າຕ້ອງໄດ້ຍ້າຍນະ ກໍຄືໂຕນີ້ ເຮືອນຫຼັງນີ້ນະທຸກຄົນ. ສາເຫດເພິ່ນຕ້ອງໄດ້ຍ້າຍອອກໝົດ ເຮົາກໍໄດ້ຖາມຂໍ້ມູນນະ. ກໍເພິ່ນກໍນອນຕອນກາງຄືນ ແລ້ວກໍນອນກໍຝັນ ຝັນຮ້າຍວ່າຊັ້ນຊະ. ຝັນແລ້ວກໍໄດ້ຝັນເຫັນງູ ເຫັນພະຍານາກ ປະມານນີ້ແຫຼະ. ເຂົາເຈົ້ານອນຢູ່ໃນເຮືອນຫຼັງນີ້ແຫຼະ ແຕ່ວ່າເຂົາເຈົ້າຝັນເຫັນງູ ເຫັນພະຍານາກ ແລ້ວກໍຝັນເຫັນຄົນບອກວ່າໃຫ້ຍ້າຍ. ຫຼັງຈາກນັ້ນກໍເຮືອນຂອງເຂົາເຈົ້າ ຫຼືວ່າຊາວບ້ານເພິ່ນກໍຍັງ ເຮືອນຫຼັງນີ້ແຫຼະ ກໍຍັງບໍ່ເຊື່ອນະ ກໍຍັງຢູ່ ກໍຢູ່ຄືເກົ່າ ແລ້ວກໍມັກເຈັບເປັນ. ຫຼັງຈາກເຈັບເປັນແລ້ວ ແລ້ວກໍເຂົາເຈົ້າກໍເລີຍໄປເບິ່ງໝໍດູໝໍເດົາ ພໍໄດ້ໄປເບິ່ງໝໍດູ ແລ້ວກໍໝໍດູບອກວ່າຕ້ອງໄດ້ອອກຈາກເຮືອນຫຼັງນີ້ ຖ້າບໍ່ຍ້າຍອອກຍັງຢູ່ຄືເກົ່າ ກໍອັນຕະລາຍເຖິງຊີວິດ ປະມານນີ້. ກໍຄືຜີມັນກໍຊິເອົາຊີວິດເຮົາໄປ. ແຕ່ວ່າຊາວບ້ານເພິ່ນກໍໄດ້ຍ້າຍອອກນະ ຍ້າຍອອກຈາກນີ້ ແລ້ວກໍມາຢູ່ພີ້ນະພີ່ນ້ອງ. ແລ້ວກໍຕັ້ງແຄມນ້ອຍໆຢູ່ພີ້ນະ. ອັນນີ້ກໍຄືເຄື່ອງຂອງເພິ່ນກໍຊິໄດ້ເອົາອອກເບິດນະ ໄດ້ມ້າງເບິດ. ທຳອິດເພິ່ນວ່າຊິຍັງຊິເອົາໄມ້ຫຍັງປະມານນີ້ແຫຼະ ໄມ້ເຮືອນກໍຍັງຊິເອົາ ແຕ່ວ່າຍັງຊິໃຊ້ປະມານນີ້ນະ. ແຕ່ລະກໍຊາວບ້ານເພິ່ນກໍໄປເບິ່ງໝໍດູອີກ ໄປເບິ່ງໝໍດູ ໝໍດູວ່າ ໄມ້ນີ້ເຈົ້າບໍ່ຕ້ອງເອົາ ເຈົ້າຕ້ອງປະຮ້າງນີ້ ຖ້າເຈົ້າເອົານີ້ຄືວ່າຕາຍ. ແລ້ວກໍເພິ່ນກໍເລີຍບໍ່ກ້າ ແລ້ວບັດນີ້ປະຖິ້ມຈັ່ງຊີ້ເລີຍນີ້. ອັນນີ້ຄືຄວາມເຊື່ອຖືຂອງຊາວບ້ານເຮົາ ຄວາມເຊື່ອຖືຂອງຄອບຄົວຫຼັງນີ້ພີ່ນ້ອງ. ໂອ້ ກໍເຮົາກໍບໍ່ຮູ້ຊິເຮັດແນວໃດ ກໍຊ່ວຍຫຍັງກໍບໍ່ໄດ້ນະພີ່ນ້ອງ. ກໍເອົາເງິນເລັກໆນ້ອຍໆໃຫ້ເພິ່ນນະ ຊື້ຂອງກອກຂອງກິນມື້ກີ້ນີ້ນະ. ອັນນີ້ກໍຈະເປັນເຮືອນ ທຳອິດເພິ່ນກໍຊິມ້າງອັນນີ້ ແລ້ວກໍຊິເອົາໄມ້ອັນນີ້ໄປໃສ່ເດ້ ທຳອິດເດ້ ປະມານນີ້ນະ. ເພິ່ນກໍຊິເອົາໄປໃສ່ ແຕ່ວ່າເພິ່ນກຳລັງກຽມຊິເອົາໄປໃສ່ແລ້ວ ແຕ່ວ່າເພິ່ນເບິ່ງໝໍດູອີກ ກໍໝໍດູບອກວ່າ ບໍ່ຕ້ອງເອົາໄມ້ນີ້ ອັນຕະລາຍພີ່ນ້ອງ ບໍ່ຕ້ອງເອົາ ກໍປະຖິ້ມ. ຫຼັງຈາກນັ້ນເພິ່ນກໍຊິບໍ່ເອົາເລີຍເດ້. ແຕ່ວ່າໃນໝູ່ບ້ານເຮືອນຂອງເຂົາເຈົ້າແຕ່ກີ້ນັ້ນ ບ່ອນທີ່ເຂົາເຈົ້າປູກເຮືອນນີ້ແຫຼະ ມັນມີຄົນເສຍຊີວິດ ແລ້ວກໍຄົນທີ່ແບບບໍ່ເຕັມຫັ້ນນະ ຄົນຜີບ້າປະມານນີ້ແຫຼະ ເຂົາຝັງຢູ່ໃນນີ້ ແຕ່ຕອນສະໄໝແຕ່ກີ້ເດີທຸກຄົນ. ແລ້ວເຂົາເຈົ້າຝັງຢູ່ນີ້ ກໍຫຼັງຈາກນັ້ນກໍເລີ່ມບໍ່ສະບາຍ ເລີ່ມເຈັບເປັນຫັ້ນນະ ກໍຕ້ອງໄດ້ຍ້າຍອອກເບິດ ເປັນເຮືອນຮ້າງເບິດທຸກຄົນນະ ຈະເປັນເຮືອນຮ້າງເລີຍທາງຫຼັງນະ. ທຳອິດແຕ່ກີ້ເຮົາໄປກໍເຮົາເຫັນງາມໆ ເຮືອນນີ້ ເປັນຫຍັງເຂົາຈຶ່ງຍ້າຍ ເປັນຫຍັງເຂົາຈຶ່ງມ້າງອອກ ພາຍຸເຮັດບໍ່ ເຂົາວ່າບໍ່ແມ່ນໄດ໋ນີ້ນະ. ກໍເຮືອນບັກຫຼັງໃຫຍ່ໆຊີ້ນະເນາະພີ່ນ້ອງ. ຄືວ່າແຫຼະ ຊາວບ້ານເຂົາເຈົ້າກໍເຕັມເລີຍຢູ່ນີ້ ເຮືອນອັນນີ້ກໍອ້ອມຂ້າງຂອງໝູ່ບ້ານເຮົາເນາະ. ເຮືອນເຮົາອັນນີ້ກໍອ້ອມຂ້າງ ອັນນີ້ກໍເຕັມໄປເບິດ ແລ້ວກໍບໍ່ເປັນຫຍັງ. ແຕ່ກໍມີແຕ່ບ່ອນດຽວ ເພາະວ່າແຕ່ກີ້ກໍມີຄົນຕາຍ ແລ້ວເຂົາເຈົ້າຝັງຢູ່ນີ້ນະ ມີຄົນຕາຍ ແລ້ວກໍຄົນທີ່ຜີສິງຫັ້ນນະ ເດັກນ້ອຍ ບາງຄົນບໍ່ເຕັມວ່າຊັ້ນຊະ. ແລ້ວກໍເລີຍເຂົາເຈົ້າກໍໄດ້ມ້າງອອກນະ ໄດ້ຮື້ ແລ້ວເຂົາເຈົ້າກໍໄດ້ຍ້າຍໄປຢູ່ພຸ້ນນະ ໄປຢູ່ທາງຫຼັງພີ້ ກໍບໍ່ເປັນຫຍັງແຫຼະນະ. ກໍຢູ່ພຸ້ນກໍບໍ່ເປັນຫຍັງ ກໍບໍ່ເຈັບບໍ່ເປັນ ແຕ່ວ່າຖ້າໄປຢູ່ນີ້ປຶບ ແລ້ວກໍຍັງເຈັບຍັງເປັນຢູ່. ເອົາ ພີ່ນ້ອງ ຖ້າຜູ້ໃດທີ່ ມີວິທີໃນການແກ້ໄຂແນວໃດໃຫ້ຊາວບ້ານເຮົານະ ກໍຂໍສາມາດມາແນະນຳແດ່ນະ ເຮົາຊິແກ້ໄຂແນວໃດນະ. ເພິ່ນກໍຊິເຮັດຮີດເຮັດຄອງແລ້ວນະ ກໍຍັງເຈັບກໍຍັງເປັນນະ ເພາະວ່າເພິ່ນກໍຍັງເສຍດາຍເຮືອນ ເສຍດາຍໄມ້ ເສຍດາຍອີ່ຫຍັງຫັ້ນແຫຼະ. ແຕ່ວ່າເພິ່ນກໍໄປເບິ່ງໝໍດູໝໍເດົາ ກໍຖ້າວ່າເອົາໄມ້ເອົາເຮືອນເອົາຊານ ແລ້ວກໍຍັງຢູ່ບ່ອນສະຖານທີ່ແຫ່ງນີ້ ກໍໝໍດູວ່າເຈັບເປັນອີກໄດ້ ອັນຕະລາຍເຖິງຊີວິດ ປະມານນີ້ນີ້ແຫຼະ ຄອບຄົວເພິ່ນ. ແຕ່ວ່າບັດນີ້ເພິ່ນກໍບໍ່ຮູ້ໝົດທາງທີ່ຈະແກ້ໄຂ ບໍ່ຮູ້ຊິແກ້ໄຂແນວໃດ. ຖ້າພີ່ນ້ອງຄົນໃດທີ່ມີວິທີໃນການແກ້ໄຂ ອັນນະ ເຮັດໃຫ້ຊາວບ້ານນັ້ນນະ ສາມາດຫຼຸດພົ້ນຈາກວິກິດໂຕນີ້ໄດ້ ກໍສາມາດແກ້ໄຂໄດ້ເນາະ ແນະນຳໄດ້ນະ. ເພິ່ນກໍຍັງຢາກຢູ່ນີ້ ຫຼາຍຄົນເຂົາຢູ່ນັ້ນເດ້ ເພາະວ່າຄອບຄົວເຂົາເຈົ້າຫຼາຍຄົນ ແຕ່ກີ້ເຮືອນຫຼັງໃຫຍ່ກໍຈຳເປັນຕ້ອງໄດ້ຢູ່ ຖ້າບໍ່ໃຫຍ່ຄືອັນຕະລາຍເຖິງຊີວິດ ຖ້າບໍ່ຍ້າຍນະ. ໝົດຊາວບ້ານນີ້ກໍຊາວບ້ານແບບຫຼາຍໆຄອບຄົວ ເປັນໝູ່ບ້ານໜຶ່ງທີ່ວ່າອຸດົມສົມບູນນະ ດ້ານທຳມະຊາດແດ່ພີ່ນ້ອງ. ກໍຫຍ້າກໍຂຽວສົດງົດງາມເລີຍພີ່ນ້ອງ. ໂອ້ໂຫ ນີ້ລະ ນີ້ລະ ແຕ່ເຮືອນຫຼັງໃໝ່ເພິ່ນກໍຢູ່ທາງຫຼັງຫັ້ນນະ. ໂອ້ ຈັ່ງເປັນຕາເສຍດາຍພີ່ນ້ອງນະ ໜ້າເສົ້າ ໜ້າສະຫຼົດໃຈຫຍັງປະມານນີ້ລະ. ບ່ອນນີ້ແຫຼະເພິ່ນວ່າບ່ອນເຂົາຝັງຄົນຕາຍຕະກີ້. ເຮືອນຂອງເຂົາເຈົ້າກໍຢູ່ນີ້. ແຕ່ໝູ່ບ້ານຂອງເຂົາເຈົ້ານີ້ກັບແຕ່ນີ້ໄປຫາເມືອງກໍປະມານ 20 ປາຍຫຼັກ ເມືອງຕາໂອ້ຍເດີທຸກຄົນ. ອັນນີ້ຄືຮີດຄອງປະເພນີຂອງຊົນເຜົ່າກະຕ່າງນະ. ນີ້ກໍຈະເປັນເຄື່ອງຂອງເພິ່ນ ເກັບກອງໄວ້ຢູ່ກອງຕະລາງນະ. ເອົາ ສູ້ໆເດີ ເຮົາກໍບໍ່ສາມາດທີ່ຈະຊ່ວຍຫຍັງໄດ້ນະທຸກຄົນ. ນີ້ລະຈະເປັນເຮືອນໃໝ່ເພິ່ນ ຫຼັງໃໝ່ເພິ່ນເຮັດນະ. ນີ້ ເຄື່ອງຂອງເພິ່ນກໍຊິປະຢູ່ໃນນີ້ນະ. ເພິ່ນກໍຈະຢູ່ໃນ ກະຕາມເຮົາເບິ່ງໃນນີ້ກໍຄືຊິບໍ່ເປັນຫຍັງເດ້ທຸກຄົນນະເນາະ ຄືຊິບໍ່ເປັນອັນຕະລາຍນະ. ແຕ່ວ່າຄວາມເປັນຈິງແລ້ວ ໃນຄວາມເຊື່ອຂອງເຂົາເຈົ້າກໍບໍ່ໄດ້ເດ້ນະ. ປາໂທ້ ກະຖ້າວ່າເຮົາມາພັກເຊົາແບບມາຮົ່ມຈັ່ງຊີ້ ເວລາແດດຮ້ອນກະມານັ່ງຫຼິ້ນອີ່ຫຍັງໄດ້ ແຕ່ວ່າຄວາມໝາຍກໍຄືເຮົາບໍ່ສາມາດຜູກເຮືອນໃນນີ້ໄດ້ ບໍ່ສາມາດຈະຕັ້ງມາຢູ່ໃນນີ້ໄດ້ ຄືວ່າເຮົາປະລ້າງໃນນີ້ເລີຍ ຈະເປັນບ້ານລ້າງໃນນີ້ເລີຍນະ. ເພາະວ່າໝໍດູວ່າບອກວ່າ ໄມ້ຫຍັງກໍຕ້ອງປະໃຫ້ມັນລ້າງເລີຍນະ ປະໃນນີ້ເລີຍ ບໍ່ຕ້ອງເອົາໄມ້ອີ່ຫຍັງນະ ເຮົາບໍ່ສາມາດນຳໄປໃຊ້ໝົດໄມ້ນີ້. ຄືເພິ່ນມ້າງຫັ້ນກໍມີແຕ່ເອົາໄປຈູດນະ ເອົາໄປຖິ້ມ ເພາະວ່າເຮົາບໍ່ສາມາດໃຊ້ໄດ້ນະທຸກຄົນ. ອັນນີ້ຄືຮີດຄອງວັດທະນະທຳຂອງຊົນເຜົ່າກະຕ່າງ ກໍມີແຕ່ປະແບບລ້າງໆໃນນີ້ເລີຍ. ສັງກະສີກໍຍັງປະໃນນີ້ນະ ທຳອິດເພິ່ນກໍຊິມ້າງນະ ສັງກະສີກໍເອົາ ຄິດວ່າເອົາໄປໃຊ້ໄດ້ ບັດແລ້ວລະບໍ່ໄດ້ທຸກຄົນ ຖ້າບໍ່ຍ້າຍກໍຕາຍ. ນີ້ລະຮີດຄອງວັດທະນະທຳ. ດຽວເຮົາຊິກັບມາເບິ່ງອັນນະ ພາບບັນຍາກາດໃນອ້ອມຮອບໝູ່ບ້ານເຮົາ. ນີ້ຈະເປັນໝູ່ບ້ານໜຶ່ງທີ່ໜ້າທ່ຽວ ໜ້າເບິ່ງນະ ຈະເປັນໝູ່ບ້ານທີ່ແບບເຂດຊົນນະບົດກໍວ່າໄດ້ນະທຸກຄົນ. ແລ້ວກໍມີຄວາມຈະເລີນ ຄວາມເປັນດັ້ງເດີມຂອງຊົນເຜົ່າ ຄວາມໝູ່ບ້ານເຮົານະ. ທາງນັ້ນກໍກຳລັງຊິເຮັດເຮືອນໃໝ່ໆ. ອັນນີ້ກໍຈະເປັນເລົ້າເຂົ້າຂອງຊາວບ້ານນະ. ແລ້ວກໍນີ້ກໍມີຫ້ອງນອກຫ້ອງນ້ຳອີ່ຫຍັງຕ່າງໆ. ຕອນນີ້ກໍພາບບັນຍາກາດຕອນທ່ຽງໆ ປະມານ 10 ໂມງ 12 ໂມງລະ ເພາະວ່າເລີ່ມຮູ້ສຶກເລີ່ມຫິວເຂົ້າໜ້ອຍໜຶ່ງ. ແຕ່ວ່າຢູ່ຂ້າງໆ ອັນນະ ຊາວບ້ານເພິ່ນກໍຊິມີສວນ ເພິ່ນເຮັດອັນນະ ປູກໝາກພິກ ປູກ ອັນນີ້ກໍຈະເປັນຢາສູບຂອງຊົນເຜົ່າ ສັບຕະໄຄອີ່ຫຍັງກໍມີຫຼາຍຢ່າງ ຫົວສີໄຄແມ່ນສັບຕະໄຄ ນີ້ແຫຼະ. ຄົນຊົນເຜົ່າເວົ້າລາວກໍບໍ່ຄ່ອຍປານໃດນະທຸກຄົນ ຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆ. ກໍຊາວບ້ານເຮົາຄັກອີ່ຫຼີພີ່ນ້ອງເນາະ. ນີ້ແຫຼະ ຈະເປັນພາບບັນຍາກາດ ມາໂປະແລ້ວ ມາໂປະນະ ເປັນເດັກຂອງຊົນເຜົ່າເຂົາເຈົ້າ ເຂົາເຈົ້າເພິ່ນຈະບໍ່ຄ່ອຍຮູ້ພາສາກັບກະໂດປານໃດນະ ແຕ່ວ່າພາສາລາວເຂົາຮູ້ເນາະ. ແຕ່ວ່າພາສາຂອງເຂົາເຈົ້ານະພີ່ນ້ອງ ເຮົາກໍບໍ່ຄ່ອຍຮູ້ປານໃດ ກໍພໍໄດ້ ພໍສື່ສານໄດ້ເລັກໆນ້ອຍໆນະທຸກຄົນ. ຄົນລະພາສາ ຄົນລະພາສາ ຄົນລະຊົນເຜົ່ານະ. ການປາກການເວົ້າກໍບໍ່ຄ່ອຍຄືປານໃດນະທຸກຄົນ. ໂອ້ ເຮົາຈະກັບມາເບິ່ງໃນເຂດນີ້ນະທຸກຄົນ. ໂອ້ ມີໝາກມ່ວງເພິ່ນນັ້ນນະ ເພິ່ນຄືຊິປູກໝາກມ່ວງຢູ່ນີ້ນະ. ໂຄດງາມເລີຍໝາກມ່ວງນະທຸກຄົນນະ. ພໍດີເຮົາຢາກຊົມຢາກຫຍັງນີ້ນະ. ອໍ ຄືວ່າດົກແທ້ ໝາກມ່ວງນີ້ດົກອີ່ຫຼີນະທຸກຄົນ. ໂອ້ໂຫ ແລ້ວກະຂ້າງໆນີ້ກໍຊິມີໝາກນ້ຳນົມບໍ່ເນາະ? ຂ້າງໆເພິ່ນກໍຊິມີໝາກນ້ຳນົມນີ້. ໂອ້ໂຫ ຄັກໆໆ ໝູ່ບ້ານເຮົາ ຖືວ່າເປັນໝູ່ບ້ານທີ່ວ່າ ຄືເວົ້າຫັ້ນແຫຼະ ມີຄວາມອຸດົມສົມບູນ ແລ້ວກໍມີໝາກໝອກໝາກໄມ້ ໝາກອີ່ຫຍັງຕ່າງໆ ທຸກຄົນນະ. ນີ້ ພໍດີຕອນ 12 ໂມງກໍພໍດີຢາກຊົມເລີຍໄດ໋ນີ້. ປໍ ຕຳແຈ່ວປາແດກຄັກໆເນາະ ແລ້ວກໍບິດກິນ ພໍດີຢາກຊົມ. ຢູ່ຂ້າງໆນີ້ກໍຊິເປັນໂຮງຮຽນເດີທຸກຄົນ. ມີໂຮງຮຽນແລ້ວ ສຸກສາລາກໍຢູ່ນີ້ບໍ່? ຖ້າຈຳບໍ່ຜິດນະ. ອັນນີ້ກໍຊິເປັນໝູ່ບ້ານເຮົາ. ໂອ້ ອັນນີ້ຈະເປັນມອງຂອງຊາວບ້ານເນາະທຸກຄົນນະ. ມອງທີ່ເຂົາເຈົ້າຈັບປາ ຈະເປັນຈັບປານ້ຳເຊນະ ນ້ຳເຊລະນອງ. ໂອ້ໂຫ ທຸກຄົນນະ ນີ້ ເອົາ ແລ້ວກໍຊິມີໂຕນີ້ກໍຊິຈັບປາໃຫຍ່ເດີ. ວ້າ ສຸດຍອດເລີຍ. ເບິ່ງ ມື້ໜ້າເຮົາມີເວລາແລ້ວຊິພາຊາວບ້ານເພິ່ນໄປນອນກິນປານະ ປາທຳມະຊາດ ປານ້ຳເຊນະທຸກຄົນ. ແລ້ວກໍຊິມີສວນເພິ່ນເຮັດຢູ່ນີ້ນະ. ໂອ້ ປູກຜັກປູກຫຍ້າຫຍັງຄັກເດ້ທີ່ນີ້ນະເນາະ. ມີມະລະກໍອີ່ຫຍັງຕ່າງໆ ທຸກຄົນ. ນີ້ພາບບັນຍາກາດໃນໝູ່ບ້ານເຮົາ ໃນເຂດຊົນນະບົດນະ. ທາງນີ້ກໍຈະເປັນສວນມັນຕົ້ນເດີ ຈະເປັນສວນມັນຕົ້ນຂອງຊາວບ້ານເຮົາ. ໂອ້ໂຫ ສຸດຍອດເລີຍ. ເຮົາຊິໄປທາງນີ້ກ່ອນນະທຸກຄົນ ແລ້ວເຮົາຈຶ່ງກັບມານະ. ຄືວ່າແຫຼະ ທາງໜ້າກໍຈະເປັນໂຮງຮຽນນະ. ທາງນີ້ກໍຊິມີໂຮງຮຽນເດີ. ໝູ່ບ້ານນີ້ກໍຈະເປັນໝູ່ບ້ານຕຸມລີເດີ ຕຸມລີທົ່ງນະທຸກຄົນ. ກະເສັ້ນທາງທີ່ວ່າເຮົາເຫັນທາງດຳນີ້ກະສະເພາະໂຕນີ້ເດີ ສະເພາະໂຕນີ້ ແລ້ວກໍຂີ່ໄປຫາຮອດລຸ່ມບ້ານພຸ້ນນະທຸກຄົນ. ຊິເປັນທາງດຳ ແລະກະບ້ານນີ້ກໍຊິປະກອບດ້ວຍພູຜາປ່າໄມ້ຂຽວສົດງາມເລີຍທຸກຄົນ. ຄັກສຸດຍອດນະ ສຸດຍອດອີ່ຫຼີນະທຸກຄົນ. ນີ້ເຮົາກັບມາເບິ່ງອັນນ່າ ໂຕນີ້ກໍຈະເປັນບ້ານ ໂຮງຮຽນເດີ. ທາງນີ້ຊິມີໂຮງຮຽນນະທຸກຄົນນະ ໂຮງຮຽນບ້ານຕຸມລີທົ່ງນີ້ ໂຮງຮຽນປະຖົມສົມບູນບ້ານຕຸມລີທົ່ງ. ໂອ້ ນີ້ຄືໝູ່ບ້ານຕຸມລີທົ່ງໂຕນີ້ ທີ່ວ່າຜົມຖ່າຍໃຫ້ພີ່ນ້ອງເມື່ອກີ້ນະ. ແທ້ຈິງກໍເຂົາເຈົ້າກໍຫຼາຍຄອບຄົວໄປຢູ່ລຸ່ມພຸ້ນ ພີ່ນ້ອງ ຄອບຄົວຂອງເຂົາເຈົ້ານະ ໝູ່ບ້ານຂອງໂຕນີ້. ເອົາລະເດີທຸກຄົນ ສຳລັບການມາຫຼິ້ນມາທ່ຽວໃນໝູ່ບ້ານຕຸມລີທົ່ງນະ ເຮົາກໍມີໂອກາດໄດ້ມາຖ່າຍທຳເລັກໆນ້ອຍໆ ຝາກໃຫ້ທຸກຄົນໄດ້ຮັບຊົມວິຖີຊີວິດນະ. ອັນນີ້ຄືວິຖີຊີວິດ ຮີດຄອງປະເພນີຂອງຊົນເຜົ່າກະຕ່າງ ຫຼືວ່າຊົນເຜົ່າຕະໂອ້ຍນະທຸກຄົນ ໃນໝູ່ບ້ານຕຸມລີທົ່ງ. ກໍໄດ້ເຫັນມີຄອບຄົວໜຶ່ງທີ່ວ່າຕ້ອງໄດ້ຍ້າຍ ຖ້າບໍ່ຍ້າຍກໍຕາຍເທິງຄອບຄົວເລີຍ ວ່າເທິງຊີວິດນະ ຕ້ອງໄດ້ມ້າງອອກ ຄືເຮືອນງາມໆກະຢ່າ. ອັນນີ້ຄືຄວາມເຊື່ອຂອງເຂົາເຈົ້າ ຫຼືວ່າຄວາມເຊື່ອຂອງຊົນເຜົ່າເຮົານະທຸກຄົນ. ກະງາມສ່ຳໃດກະຢ່າ ເອົາປອດໄພເຮົາກ່ອນ ເອົາຊີວິດເຮົາໃຫ້ມັນລອດທຸກຄົນ. ທຳອິດຊາວບ້ານເພິ່ນກະຊິຍັງຊິໃຊ້ໄມ້ໂຕນັ້ນຢູ່ ແຕ່ວ່າໄປເບິ່ງໝໍດູແລ້ວ ໝໍດູບອກວ່າບໍ່ສາມາດໃຊ້ໄດ້. ທຳອິດເພິ່ນຝັນເດ້ ເພິ່ນຝັນແລ້ວ ແລ້ວກະຫຼັງຈາກຝັນນັ້ນກະຝັນເຫັນງູ ຝັນເຫັນໄຮ່ ບອກເຂົາຍ້າຍ ແລ້ວກໍມີການເຈັບການເປັນ ແລ້ວກໍໄປເບິ່ງໝໍດູ ໝໍດູດວງ ເຮົາຕ້ອງຍ້າຍນະ. ອັນນີ້ຄືເຮົາໄດ້ເຫັນໃນຮີດຄອງແບບແປກໆໜ້ອຍໜຶ່ງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ. ຂໍຂອບໃຈທຸກຄົນທີ່ໄດ້ກົດຕິດຕາມຄລິບຂອງຄົມເຜົ່າກະໂດ ໄດ້ກົດມາເບິ່ງເດີ. ຂອບໃຈຫຼາຍໆທຸກຄົນ. ຢ່າລືມໃຫ້ກຳລັງໃຈບ່າວຄົມເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ຂໍຈົບພຽງເທົ່ານີ້. ກ່າວວ່າສະບາຍດີ ແລະ ຂອບໃຈທຸກຄົນເດີ. ບາຍບາຍທຸກຄົນ.